ເຮົາມາເຮັດນົມສົ້ມກັນອີກຕື່ມເນາະ ເຮັດຕະຫຼອດ ບອກຕະຫຼອດເນາະ. ມື້ນີ້ໄປຊື້ນົມຈືດກັບນົມຂຸ້ນມາເນາະ ນົມຈືດ 2 ລິດ ຊະນິດໃດກໍໄດ້ເນາະ ແລ້ວກະນົມຂຸ້ນປ່ອງໜຶ່ງ ຍີ່ຫໍ້ໃດກໍໄດ້ ແລ້ວກະນົມໂຢເກີດທີ່ວ່າເຮົາຈົ່ງໄວ້ສອງກະປ໋ອງເນາະ. ນົມສົ້ມເຮົານີ້ລະ ຖ້າບໍ່ມີນົມສົ້ມ ເຮົາກໍເອົາໂຢເກີດຂອງໄທໃສ່ກໍໄດ້ເນາະ ລົດທຳມະຊາດເລີຍ. ແລ້ວກໍມີເກືອເນາະ ເກືອນີ້ເຮົາກໍໃສ່ປະມານນີ້ ເອົາໄປຕົ້ມນ້ຳເນາະ ຕົ້ມນ້ຳຮ້ອນໆ. ອັນນີ້ກໍໝໍ້ເປົ່າ ຕົ້ມນ້ຳຮ້ອນໆ ແລ້ວເຮົາຊິເຈາະນົມນີ້ເນາະ ມາຖອກໃສ່ໂຕນີ້ ແລ້ວເຮົາກໍຊິເອົານ້ຳຮ້ອນຫັ້ນຖອກໃສ່ຜ່ອງໜຶ່ງໂຕນີ້ເນາະ ແລ້ວເຮົາກໍຊິມາຄົນໃຫ້ມັນແຕກ. ເຮົາໄປເຈາະນົມກັນເລີຍ. ໂດຍ ຫຼັງຈາກທີ່ເຮົາເຈາະແລ້ວ ເຮົາກໍຊິມາຖອກໃສ່ພາຊະນະນີ້ເນາະ ຖອກແລ້ວເຮົາກໍຊິເອົານ້ຳຮ້ອນມາຜ່ອງໃສ່ເນາະ ໃສ່ຜ່ອງໜຶ່ງ. ຄັນບໍ່ຢາກໃຫ້ມັນຫວານກໍໃສ່ຜ່ອງເຄິ່ງ ຫຼືວ່າສອງຜ່ອງກໍໄດ້. ໂດຍ ແມ່ແກ້ວບໍ່ຢາກໃຫ້ມັນຫວານ ບໍ່ຢາກໃຫ້ມັນມີລົດຫວານຫຼາຍເນາະ ແມ່ແກ້ວລອງຊິໃສ່ຜ່ອງເຄິ່ງເນາະ. ຄັນຜ່ອງໜຶ່ງນີ້ມັນຍັງຢາກຫວານຢູ່ ໃສ່ຜ່ອງເຄິ່ງໂລດເນາະ. ຕົ້ມນ້ຳຮ້ອນຟົດໆ ແລ້ວເຮົາກໍມາໃສ່ ໃສ່ແລ້ວກໍຊິຕີໃຫ້ມັນແຕກເນາະ ໂຕນີ້ນະ. ຕີນົມໃຫ້ມັນແຕກໆ ແລ້ວເນາະ. ຖ້າໄດ້ໄປຕົ້ມໄປຫຍັງ ແມ່ແກ້ວເຮັດກິນຕະຫຼອດ. ເຮົາຊື້ນົມຈືດເນາະ ຊື້ຢູ່ໃສ ຢູ່ຊຸບເປີມາເກັດເນາະ ຢູ່ ປຕທ ຫຼືວ່າຢູ່ມິນິມາດ ມີເບິດເນາະ. ໂດຍ ເຮົາເອົານົມນີ້ເທໃສ່ 2 ລິດເນາະ ຍີ່ຫໍ້ໃດກໍໄດ້ ບໍ່ຈຳເປັນຊິແມ່ນຍີ່ຫໍ້ນີ້ເນາະ ບໍ່ຈຳເປັນຊິແມ່ນຍີ່ຫໍ້ນີ້ ຍີ່ຫໍ້ໃດກໍໄດ້. ແລ້ວເຮົາກໍເອົາເກືອໃສ່ເຄິ່ງບ່ວງຊາເນາະ. ໂດຍ ແລ້ວເຮົາກໍມາຕີບາດນີ້ ເຮົາກໍຈັ່ງມາເອົານົມສົ້ມນີ້ໃສ່ເນາະ. ເຮົາຊິເອົານົມສົ້ມເຮົາໃສ່ ຖ້າບໍ່ມີນົມສົ້ມ ເຮົາກໍໃສ່ໂຢເກີດຂອງໄທລົດທຳມະຊາດຫັ້ນເນາະ ເພາະວ່າເຮົາເຮັດນົມສົ້ມ ເຮົາກໍຕ້ອງຈົ່ງໄວ້ປະມານສອງກ່ອງເນາະ. ໂດຍ ເຮັດຍາມຮ້ອນນີ້ກໍປະມານ 8-9 ຊົ່ວໂມງກໍໄດ້ກິນແລ້ວເນາະ ມັນຮ້ອນເນາະ. ຄັນອາກາດໜາວນີ້ປະມານສອງມື້. ແກ້ວນີ້ມີຂາຍຢູ່ໃສ ມີຄົນມາຂໍອະນຸຍາດແມ່ແກ້ວຂາຍຢູ່ໃຕ້ຄອມເມັນຄລິບນົມສົ້ມນີ້ແຫຼະເນາະ. ຄລິບນົມສົ້ມທຸກອັນຊິມີເຂົາເຈົ້າມາຂໍອະນຸຍາດຂາຍເນາະ. ມີແຕ່ເທົ່ານີ້ເນາະ ສ່ວນປະກອບຂອງມັນ ແລ້ວເຮົາກໍຄົນຕີໃຫ້ມັນແຕກໆ. ໂດຍ ໂຕນີ້ແມ່ແກ້ວຊິຮ່າຍເລີຍເນາະ ເພາະວ່າບໍ່ຢາກ ມື້ອື່ນແລ້ວມັນຊິເປື້ອນເນາະ ມັນຊິເປື້ອນແບບມັນຮ່າຍແລ້ວມັນຂຸ້ນແລ້ວມັນຮ່າຍຍາກຫັ້ນນະ. ແມ່ແກ້ວຊິຮ່າຍແລ້ວເອົາໃສ່ກ່ອງ ແລ້ວລຽບຮ້ອຍເນາະ ຊິເອົາໄປເຂົ້າກ່ອງໂຟມໄວ້ ມື້ອື່ນນະຈັ່ງ ອັນນີ້ຊິເອົາໄວ້ເຮັດຫົວເຊື້ອມັນເນາະ ອັນດຽວກໍພໍລະ ເພາະວ່າແກ້ວມັນແຕກສອງແກ້ວ ບໍ່ມີແກ້ວໃສ່ ກໍເອົາໂຕນີ້ຊະ. ໂອເຄ ຂອບໃຈຫຼາຍໆທີ່ຕິດຕາມ ແລະ ກົດໄລກົດແຊໃຫ້ແມ່ແກ້ວເດີ. ຂອບໃຈຫຼາຍໆ ບາຍ.